ອັບເດດ EP 2 ເລື່ອງລາວຂອງຊາວລາວທີ່ໄດ້ຜົວໄທແລ້ວຖືກຜົວໄທໄລ່ໜີກັບປະເທດ. ເຫດຜົນທີ່ຜົວໄທໄລ່ໜີຫະ ເປັນຈັ່ງໃດສາວຈອມ ລອງເລົ່າໃຫ້ຟັງແດ່. ເພິ່ນກິນເຫຼົ້າ ແລ້ວກໍເພິ່ນກໍກິນມາ ແລ້ວເພິ່ນກໍໄປຫຼິ້ນໄຮໂລມາ ແລ້ວກໍເພິ່ນຮ້າຍເຮົາ ເຮັດອີ່ຫຍັງກໍຜິດໝົດ ໃຫ້ເຮັດແນວກິນໃຫ້ ວ່າກະຖ້າກ່ອນ ເຮັດແນວກິນກໍໃຫ້ລູກຫຼັບກ່ອນ ລູກໄຫ້ ກໍຍັງວ່າໃຫ້ເຮັດດຽວນີ້ ຢາກກິນດຽວນີ້ ໄລ່ຈົນຕີຂ້ອຍໃຫ້ຕາຍເລີຍ. ຂ້ອຍຮ້ອງບອກເພິ່ນວ່າຊ່ອຍແດ່ ຊ່ອຍແດ່ ຜົວຂ້ອຍເຮັດຂ້ອຍຊິຕາຍແລ້ວ ຂໍຊ່ອຍຂ້ອຍແດ່. ເຂົາມາຊ່ອຍ ເພາະວ່າເຂົາດຶງໄວ້ແຂນຂ້າງນີ້ຂ້າງນີ້ ກໍຍັງ ເພິ່ນຍັງຊິມາຕີອີກ ເພາະວ່າຂ້ອຍຊິຕີ ຄືລູກເຈົ້ານີ້ທັງສອງຄົນນີ້ນະ ເປັນຄົນໄທເດ້ເນາະ. ໂດຍ. ຊື່ນິດແລ້ວກໍຊື່ນັດ ລູກຂອງເພິ່ນນະ ພີ່ນ້ອງ ກໍຄືມີໃບແຈ້ງເກີດ ເຂົ້າທະບຽນບ້ານທັງພໍ່ ຊື່ນິດແລ້ວກໍຊື່ນັດ. ຈັກປີແລ້ວສາວຈອມຜູ້ນີ້? 6 ປີ. 6 ປີ. ໂດຍ. ຜູ້ນີ້ເດ້ 4 ປີບໍ? 4 ປີ. ຫ່າງກັນສອງເນາະ. ໂດຍ. ໜ້າຕາພໍ່ເພິ່ນກໍແບບນີ້ບໍ? ກໍແບບນີ້ແຫຼະ. ບໍ່ພອນເດົາໆ ນີ້ຊິປະມານນີ້ແຫຼະ. ສ່ວນຜູ້ນີ້ນະຄືເຈົ້າເນາະ. ໂດຍ. ຊ່ວງນັ້ນເຈົ້າຮຸບລູກມາກະເທິງຮ້ອງເທິງໄຫ້ແຫຼະເນາະ. ໂດຍ ໄຫ້ຮ້ອງ ແລ້ວກໍຂໍນອນນຳເພິ່ນ ເພິ່ນໃຫ້ນອນນຳ ເພິ່ນວ່າຄິດສົງສານຄືກັນ ເຂົາໄລ່ໜີ ເຂົາຕີ. ກໍຄືເລື່ອງລາວຂອງສາວຈອມນີ້ເນາະພີ່ນ້ອງ ຫຼັງຈາກເພິ່ນມາແຕ່ໄທ ຜົວໄທໄລ່ໜີນີ້ ເພິ່ນກະຢູ່ເຮືອນບໍ່ໄດ້. ໂດຍ. ເຫດຜົນທີ່ຢູ່ເຮືອນບໍ່ໄດ້ນະ ເພາະວ່າຊົນເຜົ່າທາງເພິ່ນ ຫຼືວ່າໝູ່ບ້ານຂອງເພິ່ນ ຄອບຄົວຂອງເພິ່ນນະ ມີຮີດມີຄອງ ຖ້າວ່າໄປສ້າງຄອບໄປຄົວ ໄປສ້າງຄອບສ້າງຄົວຢູ່ທີ່ອື່ນແລ້ວ ຖ້າວ່າກັບມານີ້ຈະໃຫ້ຢູ່ເຮືອນຫຼັງ ທາງບ້ານເພິ່ນເອີ້ນວ່າເຮືອນຫຼັງເນາະ. ໂດຍ. ເຮືອນພໍ່ເຮືອນແມ່ສ້າງຫັ້ນແຫຼະ ແຕ່ວ່າຢູ່ບໍ່ໄດ້ເນາະພີ່ນ້ອງ. ຢູ່ບໍ່ໄດ້ ຖ້າເອົາຜົວເອົາລູກແລ້ວ ຢູ່ໄດ້ຢູ່ ແຕ່ວ່າເອົາໄປຢູ່ນາ ຫຼືວ່າຢູ່ຕ່າງກໍໄດ້. ຢ່າງເຊັ່ນ ຢູ່ກະທົ່ງກະທ່ອມຕ່າງຫາກ. ໂດຍ. ອັນນີ້ຄືເປັນປະເພນີທາງບ້ານເພິ່ນເນາະພີ່ນ້ອງ. ຖ້າວ່າເພິ່ນເບິ່ງ ຢາກຝາກຫຍັງເຖິງເພິ່ນ ຖ້າວ່າເພິ່ນເບິ່ງຄລິບໃນຂະນະນີ້ນະ? ບໍ່ຝາກອີ່ຫຍັງດອກ ວ່າຖ້າວ່າມີເງິນກໍຝາກມາໃຫ້ລູກໃຊ້ແດ່. ໂດຍ. ພໍໄດ້ຊື້ຂະໜົມຂະໜົມ. ປັດຈຸບັນນີ້ເພິ່ນບໍ່ໄດ້ກິນຫຍັງເລີຍບໍ? ບໍ່ໄດ້ກິນ ຢາກໄດ້ເສື້ອຜ້າກໍບໍ່ມີເງິນຊື້ໃຫ້. ຢາກໄດ້ລົດຖີບກໍບໍ່ມີເງິນຊື້ໃຫ້. ເພິ່ນວ່າເຫັນແບບເຂົາຂີ່ນະ ໝູ່ເພິ່ນນະຂີ່ຫຼິ້ນນຳ ແລ້ວເພິ່ນຢາກໄດ້ນຳ. ເສື້ອຜ້າງາມໆ ໝູ່ເພິ່ນກໍໃສ່ ກໍຢາກໃສ່ນຳ. ຢາກໄດ້ໃນເສື້ອຜ້າກັບລົດຖີບໜ້ອຍນະ. ກໍວ່າແມ່ບໍ່ມີເງິນ ແມ່ບໍ່ໄດ້ໄປຫາເງິນ ມີແຕ່ຢູ່ນຳລູກຊຸມື້ນີ້ ຊິເອົາເງິນມາແຕ່ໃສ? ຖ້າໄປເຮັດງານກໍໄດ້ເງິນ ອັນນີ້ບໍ່ໄດ້ໄປເຮັດງານ ຢູ່ນຳລູກກໍບໍ່ມີ ລະຢາກໄດ້ກໍບໍ່ມີລະລູກເອີຍ. ກໍຖ້າວ່າພໍ່ເພິ່ນເບິ່ງໃນຂະນະນີ້ ກໍຢາກໃຫ້ອັນຢຽວຢາທາງລູກແດ່ ຖ້າເພິ່ນຄິດເຫັນເນາະ. ໂດຍ. ເຈົ້າຄິດວ່າເພິ່ນຊິຄິດເຫັນຢູ່ບໍ່? ໜ້າຈະບໍ່ຄິດ ຢູ່ນຳຫຼາຍປີແລ້ວກໍບໍ່ຄິດ ຖ້າຄິດກໍຄິດລະ ລູກຈັ່ງຮອດສອງຄົນແຫຼະ. ໜ້າຈະບໍ່ຄິດດອກ ຈຶ່ງເຮັດໄດ້ ຖ້າວ່າເຮັດແມ່ກໍຄືເຮັດລູກຫັ້ນແຫຼະ. ເອົ້າ.